ສະບາຍດີເພື່ອນໆທີ່ລ້ຽງນົກ. ມື້ນີ້ກໍໃຫ້ໂອກາດມາໄຖ່ນົກໃຫ້ເບິ່ງອີກເທື່ອໜຶ່ງເນາະ. ດຽວນີ້ກໍຍັງແຕ່ໂຕທີ່ເຮົາຈົ່ງໄວ້ລ້ຽງເບິ່ງ ເປັນແມ່ຕໍ່ກໍໄດ້ ແຕ່ວ່າຊ່ວງນີ້ບໍ່ໄດ້ເອົາໄປຕໍ່ແລ້ວ ເພາະວ່ານົກປ່ຽນຂົນ. ດຽວຈະມາໄຖ່ຕົວຈິງໃຫ້ເບິ່ງອີກເທື່ອໜຶ່ງເນາະ. ສີ່ໂຕນີ້ເປັນລູກປ້ອນທັງໝົດສີ່ໂຕເລີຍ. ນົກອາຍຸກໍປີໜຶ່ງຄືກັນນັ້ນແຫຼະ. ໂຕນີ້ເປັນນົກດ່າງ ໂຕນີ້ນະ ປ່ຽນຂົນແລ້ວ ປ່ຽນຂົນ ຂົນຫາກໍສຸດເນາະ. ແລະໂຕຢູ່ກົງ ໂຕຢູ່ຫຼັງຫັ້ນກໍປ່ຽນຂົນ ຂົນກໍສຸດແລ້ວ. ຍັງສອງໂຕຢູ່ຂ້າງກາງນີ້ເດີ ຍັງສອງໂຕຢູ່ຂ້າງກາງ ໂຕນີ້ ຍັງໂຕນີ້ກັບໂຕນັ້ນ ຍັງບໍ່ໄດ້ປ່ຽນຂົນ. ແລ້ວກໍເປັນນົກທີ່ມີຄວາມສວຍງາມເນາະ ລີລາກໍງາມ ສຽງຮ້ອງກໍຄັກຢູ່. ແລ້ວກໍຍັງແຕ່ສີ່ໂຕນີ້ທີ່ເຮົາຈົ່ງໄວ້ນະ ເຫຼືອນັ້ນເຮົາກໍແບ່ງໄປໝົດແລ້ວເນາະ. ຖືວ່າຍັງແຕ່ສີ່ໂຕນີ້ເປັນນົກຢູ່ໃນເຮືອນລ້ຽງຟັງສຽງຫັ້ນແຫຼະ. ໂຕນີ້ກໍເປັນໂຕທີ່ຫ້າວທີ່ສຸດໃນທັງສີ່ໂຕນີ້. ອັນນີ້ກໍເປັນນົກດ່າງອັນນີ້ນະ. ໂຕນີ້ກໍທຳມະດາຢູ່ ແຕ່ວ່າມັນສູ້ນົກອີກ. ໂຕນີ້ເນາະ ໂຕນີ້ກໍຫ້າວຄືກັນ. ໂຕນີ້ກໍຄືກັນ. ໂຕນີ້ຂົນສອງເລີຍເດີ ໂຕນີ້ນະ. ໂຕນີ້ບັດນີ້ນະ. ໂຕນີ້ກໍງາມຢູ່ ໂຕນີ້ນະ ລີລາ. ຍັງບໍ່ໄດ້ປ່ຽນຂົນເດີ ໂຕນີ້ຍັງຂົນໜຶ່ງຢູ່. ນົກອາຍຸກໍປີໜຶ່ງນີ້ແຫຼະ. ນີ້ເປັນນົກດ່າງນີ້ນະ ສູ້ນົກຢູ່. ສີ່ໂຕ. ອອກມາບັດນີ້ນະ ນີ້ ສູ້ນົກທັງສີ່ໂຕເລີຍ. ທັງສີ່ໂຕນີ້ສູ້ຄືກັນ. ອັນນີ້ກໍສູ້ຄືກັນ ນີ້ນະ. ນີ້ກໍສູ້ຄືກັນເດີ ໂຕນີ້ນະ. ອັນນີ້ສູ້ໂຕນີ້ໄດ້ໄໝ? ໄປ. ອັນນີ້ເປັນນົກດ່າງນີ້ນະ. ໂຫດຂະໜາດໂຕນີ້ນະ. ນີ້. ນີ້ ຄວາມເຮົາ ຄວາມເຮົາ. ໂອ້ ໄປ ເຂົ້າກົງໄປ. ໂຕນີ້ກໍບໍ່ແມ່ນງ່າຍເດ້ ໂຕນີ້ນະ. ລີລາທັງສີ່ໂຕເລີຍ.